ວັນທີ 20 ຕຸລາ 2025 ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ ໄດ້ຈັດກອງປະຊຸມເຜີຍແຜ່ ແລະ ຝຶກອົບຮົມວຽກງານຈັດຊື້ຕາມກອບຕົກລົງໃຫ້ສີ່ກະຊວງຄື ກະຊວງການເງິນ, ກະຊວງການຕ່າງປະເທດ, ກະຊວງສາທາລະນະສຸກ, ກະຊວງສຶກສາທິການ ແລະ ກິລາ, ໂດຍການເປັນປະທານຂອງທ່ານ ອຸຕະແກ້ວ ແກ້ວດົງສິນ ຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ, ມີທ່ານ ສົມບູນ ແກ່ນປະເສີດ ຮອງຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ, ຄະນະຊ່ຽວຊານຕາງໜ້າຈາກຫ້ອງການທະນາຄານໂລກ, ຄະນະກົມ, ຄະນະພະແນກ, ວິຊາການຕາງໜ້າຈາກສີ່ກະຊວງ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ກອງປະຊຸມດັ່ງກ່າວໄດ້ຮັບການສະໜັບສະໜູນຈາກໂຄງການປັບປຸງການຄຸ້ມຄອງການເງິນແຫ່ງລັດໄລຍະ 3 ຈາກກະຊວງການຕ່າງປະເທດ ແລະ ການຄ້າອົດສະຕາລີ ແລະ ສະຫະພາບເອີຣົບ ຜ່ານທະນາຄານໂລກ. ການຈັດຊື້ຈັດຈ້າງດ້ວຍທຶນຂອງລັດ ແມ່ນຂະບວນການທີ່ລັດຖະບານນຳໃຊ້ທຶນຂອງລັດເຂົ້າຈັດຊື້ສິນຄ້າ, ການບໍລິການ ແລະ ວຽກງານຕ່າງໆ ຈາກພາກເອກະຊົນ, ລັດວິສາຫະກິດ ເພື່ອສະໜອງໃຫ້ສັງຄົມ. ທາງທະນາຄານໂລກເຫັນໄດ້ຄວາມສຳຄັນໃນວຽກງານດັ່ງກ່າວ, ຈຶ່ງໄດ້ສ້າງການຈັດຊື້ຕາມກອບຕົກລົງສີ່ສະບັບ ແລະ ການນຳໃຊ້ເຄື່ອງມືປະເມີນຜົນ. ໂອກາດນີ້ ທ່ານ ອຸຕະແກ້ວ ແກ້ວດົງສິນ ໃຫ້ຮູ້ວ່າ ກອງປະຊຸມເຜີຍແຜ່ເອກະສານໃນຄັ້ງນີ້ ຈະເປັນພື້ນຖານອັນດີໃຫ້ແກ່ທຸກພາກສ່ວນໄດ້ຜັນຂະຫຍາຍ ແລະ ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຈັດຊື້ຈັດຈ້າງດ້ວຍທຶນຂອງລັດ ໃນຂະແໜງການຕ່າງໆ ຂອງຂົງເຂດຄວາມຮັບຜິດຊອບຂອງບັນດາທ່ານ ເພື່ອເປັນການປະຢັດ ແລະ ນຳໃຊ້ງົບປະມານຂອງລັດໃຫ້ມີປະສິດທິຜົນ, ຖືກຕ້ອງຕາມລະບຽບກົດໝາຍ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ. ຍ້ອນເຫັນວ່າຄ່າໃຊ້ຈ່າຍໃນຫ້ວງບໍລິຫານຂອງລັດ, ໂດຍສະເພາະການຈັດຊື້ເຄື່ອງໃຊ້ຫ້ອງການ, ການສ້ອມແປງບຳລຸງຮັກສາ, ລວມທັງພາຫະນະຂອງລັດ ແມ່ນກວມເອົາມູນຄ່າສູງຂອງງົບປະມານໃນແຕ່ລະປີ. ທາງທະນາຄານໂລກຈຶ່ງຄຳນຶງເຫັນວ່າ ການສ້າງເອກະສານປະມູນຈັດຊື້ຕາມກອບຕົກລົງ ເປັນກິດຈະກຳໜຶ່ງໃນການປັບປຸງແຜນງານການເງິນພາກລັດ, ເປັນໜຶ່ງໃນນະໂຍບາຍຂອງພັກ ແລະ ລັດ ກ່ຽວກັບການຈັດຊື້ຈັດຈ້າງດ້ວຍທຶນຂອງລັດ ໄດ້ມີການສົ່ງເສີມວຽກງານດັ່ງກ່າວ ດ້ວຍການກຳນົດມາດຕະການ, ວິທີທີ່ເໝາະສົມໃນການຈັດຊື້ຈັດຈ້າງ, ການບຳລຸງກໍ່ສ້າງບຸກຄະລາກອນ, ການສະໜອງວັດຖຸອຸປະກອນ ແລະ ສິ່ງອຳນວຍຄວາມສະດວກໃຫ້ແກ່ການກໍ່ສ້າງພື້ນຖານໂຄງລ່າງ ເພື່ອຮັບປະກັນໃຫ້ວຽກງານດັ່ງກ່າວເຄື່ອນໄຫວຢ່າງມີປະສິດທິພາບ ແລະ ມີປະສິດທິຜົນສູງ. ພ້ອມດຽວກັນນັ້ນ, ຍັງໄດ້ມີການຊຸກຍູ້ສົ່ງເສີມບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມໃນການປະມູນໃນການກໍ່ສ້າງ, ສ້ອມແປງ, ສະໜອງສິນຄ້າ, ການບໍລິການວຽກງານ ແລະ ການບໍລິການທີ່ປຶກສາບົນພື້ນຖານປະສິດທິພາບເທົ່າທຽມກັນ.